ບາງຄັ້ງໃນຕູ້ເຢັນຂອງເຮົາ ມັນກໍອາດຈະບໍ່ມີວັດຖຸດິບທີ່ມີພຽງພໍທຸກຢ່າງ. ຫົວໃຈສຳຄັນມັນບໍ່ໄດ້ຢູ່ທີ່ເຮົາມີອີ່ຫຍັງຢູ່ໃນມື, ແຕ່ມັນຢູ່ທີ່ວ່າເຮົາຈະປຸງສິ່ງທີ່ມີຢູ່ຕົງໜ້ານີ້ໄດ້ແນວໃດໃຫ້ມັນອອກມາດີທີ່ສຸດ. ສະບາຍດີເດີທຸກຄົນ, ຕອນນີ້ກໍມາພົບກັບຊ່ອງບ່າວອຸ່ນ. ຊີວິດຂອງຄົນເຮົາມັນກໍປຽບເໝືອນວ່າການເຮັດອາຫານໜຶ່ງຈານຫັ້ນແຫຼະ. ຫຼາຍຄົນອາດຈະລໍຖ້າເຮັດໃຫ້ວັດຖຸດິບມີຄົບສົມບູນແບບທຸກຢ່າງກ່ອນຈະລົງມືທຳ, ເໝືອນທີ່ເຮົາລໍໃຫ້ຊີວິດຂອງເຮົາພ້ອມທຸກຢ່າງ ຈຶ່ງຈະເລີ່ມລົງມືເຮັດຕາມຄວາມຝັນ. ແຕ່ຄວາມເປັນຈິງໃນຕູ້ເຢັນເຮົາບໍ່ໄດ້ມີແຄ່ຂອງຄົບທຸກຢ່າງສະເໝີໄປ. ຫົວໃຈສຳຄັນມັນບໍ່ໄດ້ຢູ່ທີ່ວ່າເຮົາມີອີ່ຫຍັງຢູ່ໃນມື ຫຼື ເຮົາມີອີ່ຫຍັງຢູ່ໃນຕູ້ເຢັນ, ແຕ່ມັນຢູ່ທີ່ວ່າເຮົາຈະປຸງສິ່ງທີ່ມີຢູ່ຕົງໜ້າໃຫ້ດີທີ່ສຸດໄດ້ແບບໃດ. ບາງມື້ຊີວິດຂອງເຮົາກໍອາດຊິເຄັມໄປເພາະເກີດຄວາມຜິດພາດ, ບາງວັນກໍອາດຈະເຜັດຈົນນ້ຳຕາໄຫຼເພາະອຸປະສັກຖາໂຖມເຂົ້າມາໃນຊີວິດ, ຫຼື ບາງຄັ້ງເຮົາອາດຈະເຜີໃຊ້ໄຟແຮງຈົນໂອກາດຂ້າງໜ້າມັນມອດໄໝ້ໄປຕໍ່ໜ້າຕໍ່ຕາຂອງເຮົາກໍເປັນໄດ້. ແຕ່ນັ້ນແຫຼະ ຄືສະເໜ່ຂອງການເຂົ້າຄົວເຮັດອາຫານ, ເພາະຕາບໃດທີ່ໄຟຍັງບໍ່ມອດ, ເຮົາຍັງສາມາດຫຍິບຕະຫຼິວ ຫຼືວ່າເຄື່ອງປຸງຂຶ້ນມາປຸງໃໝ່ໄດ້ສະເໝີ. ບໍ່ຈຳເປັນຕ້ອງເປັນເຊຟລະດັບມິຊະລິນ. ຖ້າເຮົາມີຄວາມສຸກກັບຊີວິດ ກໍປຽບເໝືອນເຮົາມີຄວາມສຸກກັບການເຮັດອາຫານ. ຊີວິດຂອງເຮົາ, ລົດຊາດເຮົາ, ປຸງໃຫ້ເຕັມທີ່.